ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບທົວສູນຫຼຽນ ຫຼືວ່າທົວສູນກີບ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ວ່າທົວສູນຫຼຽນ ຫຼືວ່າທົວສູນກີບນັ້ນ ມັນມີແທ້ຫຼືບໍ່ທ່ານຜູ້ຊົມ. ດັ່ງທີ່ຂ້າພະເຈົ້າເຄີຍໄດ້ເລົ່າໄວ້ໃນຫຼາຍໆວິດີໂອທີ່ຜ່ານມາແລ້ວວ່າ ປະເທດລາວຂອງພວກເຮົານັ້ນແມ່ນມີທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວຫຼາຍ, ໂດຍສະເພາະທ່າແຮງບົ່ມຊ້ອນການທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ, ຈົນຖືກຍົກໃຫ້ກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວຂອງນັກທ່ອງທ່ຽວຈາກທົ່ວໂລກມາຫຼາຍປີຊ້ອນດ້ວຍກັນທ່ານຜູ້ຊົມ. ໃນແຕ່ລະປີນັ້ນໄດ້ມີນັກທ່ອງທ່ຽວເດີນທາງເຂົ້າມາທ່ອງທ່ຽວໃນປະເທດລາວຂອງພວກເຮົາຢ່າງຫຼວງຫຼາຍ, ເຊິ່ງສາມາດດຶງດູດເອົາເງິນຕາຕ່າງປະເທດມາສູ່ປະເທດລາວຂອງພວກເຮົາໄດ້ຫຼາຍເຊັ່ນດຽວກັນ. ຂະນະດຽວກັນ, ພວກເຮົາກໍຕ້ອງມີການບໍລິຫານຈັດການ, ການຄວບຄຸມ, ການບໍລິຫານໃນດ້ານອື່ນໆໃຫ້ດີທີ່ສຸດ. ທີ່ສຳຄັນຕ້ອງເຮັດໃຫ້ປະຊາຊົນ ແລະ ຊຸມຊົນນັ້ນໄດ້ຮັບຜົນປະໂຫຍດຈາກການທ່ອງທ່ຽວນັ້ນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຫຼີກລ່ຽງທີ່ສຸດສຳລັບນັກທ່ອງທ່ຽວ ຫຼືວ່າທົວສູນຫຼຽນ, ເຊິ່ງທົວພວກນີ້ບໍ່ໄດ້ສ້າງຄຸນຄ່າ ຫຼື ສ້າງປະໂຫຍດໃຫ້ກັບປະເທດລາວຂອງພວກເຮົາເວົ້າລວມ, ເວົ້າສະເພາະບໍ່ໄດ້ສ້າງຄຸນຄ່າ ຫຼືວ່າບໍ່ໄດ້ສ້າງປະໂຫຍດໃຫ້ກັບຊຸມຊົນຂອງພວກເຮົາແຕ່ຢ່າງໃດ. ຕ້ອງພະຍາຍາມຈຳກັດທີ່ສຸດກ່ຽວກັບທົວໃນລັກສະນະແບບນີ້, ເພາະໃນໄລຍະຜ່ານມານັ້ນ ຂ້າພະເຈົ້າກໍເຄີຍໄດ້ເຫັນ ແລະ ໄດ້ຍິນຂ່າວຈາກສື່ໂຊຊຽວມີເດຍກ່ຽວກັບທົວສູນຫຼຽນ, ເຊັ່ນວ່າທົວຈີນ, ໝາຍຄວາມວ່າທຸກຢ່າງແມ່ນໃຊ້ບໍລິການຈາກຈີນໝົດທັງສິ້ນ, ໂດຍນັບຕັ້ງແຕ່ໄກນຳທ່ຽວ, ຮ້ານອາຫານ, ໂຮງແຮມ, ລວມໄປເຖິງລົດຮັບສົ່ງນັກທ່ອງທ່ຽວ. ທົວໃນລັກສະນະແບບນີ້ແມ່ນບໍ່ເກີດຄຸນຄ່າ ຫຼືວ່າບໍ່ໄດ້ສ້າງປະໂຫຍດໃຫ້ແກ່ຊຸມຊົນ ແລະ ປະເທດລາວຂອງພວກເຮົາແມ້ແຕ່ໜ້ອຍດຽວ, ເພາະບໍ່ໄດ້ມີການສ້າງວຽກເຮັດງານທຳໃຫ້ແກ່ຄົນລາວ. ຍິ່ງໄປກວ່ານັ້ນ, ເງິນທີ່ໄດ້ຈາກການທ່ອງທ່ຽວ ຫຼືວ່າກິດຈະກຳທ່ອງທ່ຽວເຫຼົ່ານີ້ ແມ່ນຈະກັບໄປ ຫຼືວ່າໄຫຼອອກໄປຕ່າງປະເທດໝົດ. ເພາະສະນັ້ນ, ຖ້າຫາກວ່າເກີດມີທົວໃນລັກສະນະແບບນີ້, ພາກການທ່ອງທ່ຽວຂອງລັດຕ້ອງໄດ້ມີການເລັ່ງລັດແກ້ໄຂບັນຫາຢ່າງຮີບດ່ວນ. ຖ້າບໍ່ດັ່ງນັ້ນແລ້ວ, ພວກເຮົາກໍຈະບໍ່ໄດ້ຫຍັງຈາກຄວາມອຸດົມສົມບູນທາງດ້ານການທ່ອງທ່ຽວເຫຼົ່ານີ້. ໜັກໄປກວ່ານັ້ນ, ສິ່ງທີ່ພາກລັດຄວນລະມັດລະວັງຫຼາຍທີ່ສຸດນັ້ນກໍຄື ການໃຫ້ສຳປະທານສະຖານທີ່ທ່ອງທ່ຽວອັນສວຍສົດງົດງາມນັ້ນແກ່ນັກລົງທຶນຕ່າງຊາດ, ໂດຍທີ່ພາກລັດ ຫຼື ພາກເອກະຊົນຂອງລາວນັ້ນບໍ່ມີສ່ວນຮ່ວມໃດໆທັງສິ້ນ, ໂດຍສະເພາະການໃຫ້ສຳປະທານໃນໄລຍະຍາວ, ເພາະມັນອາດເປັນການຜູກຂາດ ຫຼື ກຳນົດລາຄາແບບບໍ່ເປັນທຳສຳລັບນັກທ່ອງທ່ຽວ. ທີ່ສຳຄັນ, ເງິນຈາກການທ່ອງທ່ຽວນັ້ນກໍຈະໄຫຼອອກໄປຕ່າງປະເທດໝົດ, ທັງໆທີ່ຊັບພະຍາກອນເຫຼົ່ານັ້ນເປັນຂອງວົງຄະນາຍາດແຫ່ງຊາດລາວທັງນັ້ນ. ພາກການທ່ອງທ່ຽວເຖິງແມ່ນວ່າຈະສ້າງລາຍຮັບອັນມະຫາສານກໍຕາມ, ແຕ່ຖ້າຫາກວ່າຫົວໜ່ວຍທຸລະກິດທ່ອງທ່ຽວຕົກຢູ່ໃນກຳມືຂອງຕ່າງຊາດໝົດແລ້ວ, ພວກເຮົາຄົນລາວກໍຈະໄດ້ພຽງແຕ່ນັ່ງເບິ່ງພວກເຂົານັບເງິນກໍເທົ່ານັ້ນເອງທ່ານຜູ້ຊົມ. ສະບາຍດີ.